ກໍຕ້ອງຂໍອະນຸຍາດທາງບ່າວສອນເພິ່ນພີ່ນ້ອງເນາະ. ໃສໆ ເປັນຈັ່ງໃດດຽວນີ້ ຊິວ່າເປັນໄຂ້ ກິນຢາແຫຼະ? ແມ່ນ ກິນຢາ. ຊື້ແຕ່ເຊົ້າ ຊື້ແຕ່ເຊົ້າແຫຼະ. ໂອ້ ສັ່ນແທ້ນີ້. ໂອ້ ມືລະຈົນສັ່ນນີ້ເລີຍນະ. ຄືສັ່ນແຮງແທ້ນ້ອງສອນ? ສັ່ນ ບໍ່ເຄີຍຈັບ. ບໍ່ເຄີຍຈັບ. ຂອບໃຈ ຂອບໃຈ. ເອີ ເນາະ ຂອບໃຈ ຂອບໃຈ. ເນາະ ຕັດພາບມາມື້ນີ້ກໍລົດລາພາຫະນະຄືມາຫຼາຍແທ້ເດ້ ບາດນີ້ຊ່ອງເພິ່ນເນາະ ມີວຽກມີງານຫຍັງດີພີ່ນ້ອງເນາະ. ຊາວບ້ານຊາວຊ່ອງກໍແຊວໆຢູ່ເນາະ. ຕັດພາບມາຍາມມື້ເຊົ້າ ມື້ນີ້ກໍບໍ່ໄດ້ໄປທາງໃດພີ່ນ້ອງເນາະ ຍັງຢູ່ທາງບ້ານບ່າວສອນເນາະ ຄົນສູ້ຊີວິດຄືເກົ່າພີ່ນ້ອງເອີຍເນາະ. ລົດໄອ້ນ້ອງຫວຽດເຮົານີ້ກໍແລ່ນຕະຫຼອດເວລາອີ່ຫຼີຢູ່ເສັ້ນທາງນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ກໍມາຫາບ່າວສອນແຕ່ເຊົ້າໆ ພີ່ນ້ອງເນາະ ມາເຊີໄພຣສ໌ເພິ່ນພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີເພິ່ນກໍໄດ້ຊື້ ໄດ້ມອບໝາຍໃຫ້ທາງບ່າວບຸນເປັນສະພານບຸນໃຫ້ພີ່ນ້ອງເນາະ. ເປັນສະພານບຸນໃຫ້ທາງບ່າວສອນເພິ່ນເນາະ. ກໍໄດ້ຊື້ໂທລະສັບມາໃຫ້ເພິ່ນ ແຕ່ວ່າຍັງບໍ່ທັນໄດ້ບອກເພິ່ນເລີຍເນາະ. ແຕ່ວ່າມື້ນີ້ໄດ້ຍິນວ່ານ້ອງເພິ່ນໄຂ້ພີ່ນ້ອງເນາະ. ຈັກເປັນແນວໃດ ຂຶ້ນໄປເບິ່ງເພິ່ນກ່ອນພີ່ນ້ອງເນາະ. ເນາະ ຕິດຕາມຮັບຊົມນຳກັນເດີພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນເນາະ ປ້າລຸງພີ່ນ້ອງ FC ເພິ່ນກະຄອມເມັນມາບອກວ່າຢາກໃຫ້ທາງນ້ອງສອນເພິ່ນນະໄດ້ເນາະ. ເພິ່ນເປັນຄົນແບບວ່າຍິ້ມແຍ້ມ ແບບວ່າຕົງໄປຕົງມາພີ່ນ້ອງເນາະ. ເພິ່ນວ່າຄົນເຮົານີ້ຫາຍາກ ໄວລຸ້ນສະໄໝນີ້ຊິເປັນໄວລຸ້ນແຫຼະ ຊິເປັນຈັ່ງຊີ້ຫັ້ນນະພີ່ນ້ອງເນາະ. ແບບວ່າຊື່ຕົງເນາະ ຂະຫຍັນອົດທົນເນາະ. ປ້າລຸງກະເຊຍຢາກໃຫ້ທາງນ້ອງສອນເພິ່ນໄດ້ເນາະ. ອັນທາງເຮົາກະມີແຕ່ມາເປັນສະພານບຸນໃຫ້ຊື່ເດີພີ່ນ້ອງເນາະ. ມີແຕ່ເອົາໃຈຊ່ອຍນ້ອງເພິ່ນສ່ຳນັ້ນແຫຼະພີ່ນ້ອງເນາະ. ກະຢາກໃຫ້ທາງຜູ້ໃຫຍ່ເພິ່ນແນມເຫັນນ້ອງເພິ່ນພີ່ນ້ອງເນາະ. ຊ່ອຍກັນກົດໄລກົດແຊໃຫ້ທາງບ່າວເຜິ້ງນຳແດ່ພີ່ນ້ອງເນາະ. ເອົ້າ ກ່ອນອື່ນກະເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆເດີພີ່ນ້ອງເນາະ. ເອົ້າ ພົບພໍ້ກັບທາງບ້ານບ່າວສອນເນາະ. ບ່າວສອນນອນໜາວທາງວຽງຈັນພຸ້ນນະພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງເນາະ. ບ່າວສອນເອີຍ ໂອ້ ຢູ່ເຮືອນຄືສຽງຄ່ອຍແທ້ມື້ນີ້. ມື້ວານນີ້ໄປຕາກນ້ຳຝົນມາບໍ່ ຈັ່ງວ່າເປັນໄຂ້. ອຶບ ໃສ ກິນເຂົ້າກິນນ້ຳແລ້ວບໍ່? ກິນບໍ່ແຊບ. ກິນບໍ່ແຊບ. ກໍຕ້ອງຂໍອະນຸຍາດທາງບ່າວສອນເພິ່ນພີ່ນ້ອງເນາະ. ໃສໆ ເປັນແນວໃດດຽວນີ້ ຊິວ່າເປັນໄຂ້ ກິນຢາແຫຼະ? ແມ່ນ ກິນຢາ. ຊື້ແຕ່ເຊົ້າ. ຊື້ແຕ່ເຊົ້າແຫຼະ. ໝາກນ້ຳເຕົ້າຄຽງຂ້າງຄຽງຄູ່ຕະຫຼອດເລີຍພີ່ນ້ອງເນາະ. ບໍ່ແມ່ນເຫຼົ້າເດີພີ່ນ້ອງ ນ້ຳ. ແຕ່ຍັງບໍ່ໄດ້ກິນເຂົ້າຊ້ຳເນາະ. ໂດຍ ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ ປາກມັນຈືດເດ້ເນາະ ແບບວ່າເຮົາອັນເປັນໄຂ້ເນາະ. ເປັນແນວໃດຈັ່ງວ່າເປັນໄຂ້ ມື້ຄືນນີ້ບໍ່? ມື້ວານນີ້ຝົນຕົກເນາະ. ເຈັບຫົວ ຄໍເຈັບ. ຍັງບໍ່ໄດ້ໄປຫາໝໍເລີຍເນາະ. ຊື້ຢາ. ເບິ່ງທີ່ນອນທາງອັນນ້ອງສອນເພິ່ນກັບພີ່ນ້ອງເນາະ. ຈັ່ງໃດເນາະ ຄົນເຮົາກໍເລືອກເກີດບໍ່ໄດ້ເນາະ. ເອົາອັນໃສ່ເສື້ອຜ້າກ່ອນເນາະ ຈັກເລັກຈັກໜ້ອຍ ຈັ່ງອອກມານັ່ງໂອ້ລົມກັນເນາະ ບ່າວສອນເນາະ. ໄດ້ຢູ່ຕິເນາະ? ຮ້ອນ ໃສ່ເສື້ອ. ໃສ່ເສື້ອຮ້ອນ. ໂອ້ຍ ໃກ້ຊິຫາຍເຊົາເລີຍຊະ ຄັນວ່າຮ້ອນນີ້ເນາະ. ຊິອອກມານັ່ງຖ້າທາງນ້ອງເພິ່ນຢູ່ນອກກໍແລ້ວກັນພີ່ນ້ອງເນາະ. ໃຫ້ອັນວ່າລຸງເບິ່ງຊິກແພັກເພິ່ນຫຼາຍເນາະ. ໂອ້ຍເນາະ ເປັນຈັ່ງໃດລະບາດ. າງບ່າວສອນເພິ່ນກໍເປັນໄຂ້ຊ້ຳພີ່ນ້ອງເນາະ. ໂຕເນາະ ເປັນແນວໃດ ແບບຄີງຮ້ອນບໍ່? ໄປເບິ່ງດູ ຄີງລະຮ້ອນເດ້ພີ່ນ້ອງເນາະ. ຍັງບໍ່ໄດ້ກິນເຂົ້າຊ້ຳ. ກິນບໍ່ໄດ້ແຊບ. ກິນບໍ່ໄດ້ແຊບ. ວ່າບໍ່ແຊບກໍກິນແລ້ວເຮີ້ຍເນາະ ເວົ້າ ກິນເຂົ້າແລ້ວກໍກິນຢາ ແລ້ວກໍນອນພັກຜ່ອນຈັກໜ້ອຍມັນກໍເຊົາ. ໄດ້ຢາຫຍັງມາກິນນີ້? ຢາແກ້ໄຂ້ໝໍເພິ່ນຈັດໃຫ້ບໍ່? ໄປຊື້ຢູ່ໃສຫະ? ຢູ່ບ້ານດົງ. ທາງແວ່ເຂົ້າຊຸມໂລໂກ້ນະ. ໂດຍ. ເນາະ ພີ່ນ້ອງເນາະ ມື້ວານນີ້ໄປເຮັດວຽກມາແຫຼະ ສົງໄສຖືກຝົນ. ໂດຍ ແດດແຮງ. ມື້ວານແດດແບບອົບເອົ້າເດ້ພີ່ນ້ອງເນາະ. ເບິ່ງ ຟັງສຽງທາງບ່າວສອນເພິ່ນກ່ອນ ຕິງແຮງເດີ. ແຕກຕຸ້ຍໃຊ່ໄດເນາະ. ລາວກໍຍັງບໍ່ທັນໄດ້ກິນເຂົ້າຊ້ຳພີ່ນ້ອງເນາະ. ເມື່ອແຕ່ອັນນັ້ນກ່ອນ. ມາແຕ່ເຮັດວຽກແລ້ວກໍເປັນເລີຍ. ໂດຍ ເປັນມື້ຄືນ. ເປັນມື້ຄືນນີ້. ເຮັດຕຸກບາດດຽວ ໜັກໝົດຫົວ ຄໍກໍເຈັບໝົດ. ເນາະ ສຽງລາວຈົນປ່ຽນພີ່ນ້ອງເນາະ. ນີ້ກໍເຈັບໝົດ. ໂອ້ ໄປເຮັດວຽກໜັກໂພດບໍ່ຈັກ. ໜັກແຫຼະ ແບກຕົ້ນກ້ວຍນະ. ຫຼາຍແນວ. ໄດ້ຈັກຕົ້ນມື້ວານນີ້? ຕົ້ນກ້ວຍນະ. ແມ່ນ. ຢູ່ໄຮ່ເຮົາພຸ້ນ. ອໍ ແບກຕົ້ນກ້ວຍເຈົ້າຂອງເອງນີ້. ໂດຍ ຢາກຊິປູກ. ໄກບໍ່ ອັນໄຮ່ເຈົ້າ? ໄກແຫຼະໄຮ່. ເອົາລົດຈັກໄປໄດ້ບໍ່? ໄປໄດ້ຢູ່ເນາະ. ໄດ້ພໍແຮງແຫຼະ ສາມຄົນຂີ່ລົດອືດແຫຼະ ຂຶ້ນທາງພູ. ຂຶ້ນພູພຸ້ນ. ໂດຍ. ໂອ້ ໂຕເນາະ ສາມຄົນນີ້ອືດເລີຍ. ໂດຍ. ຄັນຍ່າງກໍໂອ້ຍ ໂອ້ຍ ພໍແຮງແລ້ວ ໄປແຕ່ປະມານເທົ່າໃດ 5 ໂມງ ຮອດຢູ່ພຸ້ນໄດ້ລະ 8 ໂມງ. ເນາະ ບໍ່ໄດ້ມີຫຍັງຕິດໄມ້ຕິດມືເຂົ້າມາຊ້ຳພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ນ້ອງເພິ່ນກິນຢາແລ້ວແຫຼະເນາະ. ທາງນັ້ນຕູ້ພໍ່ໄປໃສແລ້ວເນາະ? ຄືໄດ້ຍິນສຽງຢູ່ມື້ກີ້. ເພິ່ນມາຫຍັງບ່າວສອນ? ລົດຄືຫຼາຍແທ້ຢູ່ນີ້. ເຂົາມາເວົ້າ ເລື່ອງຫຍັງນະ? ເລື່ອງຜົວເມຍກັນ. ເລື່ອງຜົວເມຍເຮືອນໃຜ? ຢູ່ເຮືອນນັ້ນ ເຂົາຜິດກັນ ບໍ່ຮູ້ຈັກ. ໂອ້ ເຮືອນເພິ່ນຜິດກັນເນາະ. ໂດຍ. ເປັນໃດກະແລ້ວແຕ່ພີ່ນ້ອງເນາະ ເຮົາບໍ່ສໍ້ດີກວ່າ. ໂດຍ. ເນາະ ບ່າວສອນເນາະ. ໂດຍ. ນ້ອງກໍຍັງບໍ່ໄດ້ກິນເຂົ້າຊ້ຳພີ່ນ້ອງເນາະ ຈະຫາຊື້ຫຍັງເດມາສູ່ນ້ອງເພິ່ນກິນ. ກິນຫຍັງກໍບໍ່ແຊບ ກິນເຂົ້າປຽກສົດຮ້ອນໆບໍ່? ບໍ່ແຊບໝົດ ກິນຫຍັງບໍ່ໄດ້ກິນເລີຍ. ອ້າວ ກິນແດ່ເນາະເຂົ້າ ກິນເຂົ້າແລ້ວກໍກິນຢາພັກຜ່ອນຈັກໜ້ອຍກໍຫາຍເຊົາແລ້ວ. ມັນບໍ່ແຊບອີ່ຫຼີ. ມັນບໍ່ແຊບອີ່ຫຼີ. ບໍ່ແຊບກໍຕ້ອງຝືນໃຈກິນເດ້ນ້ອງເອີຍເນາະ. ວ່າກິນມັນມີເຂົ້າຢູ່ໃນທ້ອງ ກໍກິນຢາໄດ້ ກະເພາະເຮົາຈັ່ງບໍ່ເປັນຫຍັງຫັ້ນນະ ເຮົາຈັ່ງ ກະເພາະເຮົາຈັ່ງບໍ່ອັກເສບເນາະ ມັນຈັ່ງບໍ່ເຈັບກະເພາະເດ້ເນາະ. ໂດຍ. ໜຶ້ງເຂົ້າຫຼືບໍ່ມື້ເຊົ້ານີ້? ໃຜໜຶ້ງ? ພໍ່ເຮົາໜຶ້ງ. ອໍ ຕອນແລງເຈົ້າໜຶ້ງ ຫຼືວ່າເຈົ້າໜຶ້ງບໍ່ໄດ້ມື້ນີ້? ບໍ່ໄດ້ແຫຼະ. ມື້ນີ້ໜຶ້ງບໍ່ໄດ້ ພໍ່ກໍເລີຍລຸກຂຶ້ນມາໜຶ້ງເນາະ. ໂດຍ. ທາງຕູ້ພໍ່ບໍ່ໄດ້ໄປສວນບໍ່ຊຸມື້ນີ້? ບໍ່ ແມ່ຍັງຄາເຂົາເຮັດວຽກ. ເພິ່ນຊິກິນຮີດກັນບໍ່ຢູ່ນີ້ນະ? ບໍ່ ເຂົາໄປເວົ້າເລື່ອງເຂົາ ເອື້ອຍເຂົາເມືອເຮືອນຫຼັງ. ໂອ້ ພີ່ນ້ອງ ເມືອເຮືອນແລ້ວເພິ່ນຜິດຮີດ. ໂດຍ ເມືອເຮືອນຫຼັງເຂົາ. ເນາະ ທາງບ້ານເພິ່ນນີ້ກໍມີຮີດຫຼາຍຢ່າງເດ້ພີ່ນ້ອງເນາະ ຜິດເດ້. ມື້ນີ້ກໍເຂົ້າມາບໍ່ໄດ້ມີຫຍັງຕິດໄມ້ຕິດມືເຂົ້າມາເລີຍ ນ້ອງສອນນີ້ເນາະ. ບໍ່ເປັນຫຍັງຕິເນາະ ບໍ່ເຂົ້າມາ ມີຫຍັງກໍເຂົ້າມາຫຼິ້ນມາແອ່ນນຳໄດ້ຢູ່ແຕ່ວ່າເນາະ. ໂດຍ. ນ້ອງເພິ່ນກໍເປັນໄຂ້ຊ້ຳພີ່ນ້ອງເນາະ. ເອົາມາທາງບ່າວບຸນສາລະວັນ. ໂອ້ ມາເບິ່ງຢູ່ນີ້ຫະເນາະ ທາງນ້ອງເພິ່ນເປັນໄຂ້ບໍ່ສະບາຍເລີຍນີ້. ກໍຍັງຍິ້ມສູ້ຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາກັບທາງຄືເກົ່າເຮົາແຫຼະພີ່ນ້ອງເນາະ. ລໍຖ້າຈັກໜ້ອຍເນາະ ມາຫຼິ້ນມາແອ່ນນຳທາງບ່າວສອນເພິ່ນ. ນ້ອງເພິ່ນຢາກນອນບໍ່ຈັກອັນນີ້ເນາະ. ເອົາມາເບິ່ງເດີ ເບິ່ງເດີ. ໂອ້ຍເນາະ ເອົາ ເຮືອນລາວມັນດອກແດ ໄດນ້ອງ? ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ສຽງບໍ່ມີລະ. ເບິ່ງໄດ້ບ່າຕຳປາສັງກະສີໄດ້ຮະເນາະ. ໄດ້ເອົາຝາກທາງ ໂດຍ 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 ມາ ເຄີຍຫຼານແດ່ພີ່ນ້ອງ ໂດຍ ໂດຍ ສະບາຍດີເດີເນາະ. ອັນທາງບ່າວບຸນເພິ່ນກໍໄດ້ເນາະ. ສະບາຍດີພີ່ນ້ອງ ສະບາຍດີ. ໂດຍ ໂດຍ ໂດຍເນາະ. ນັ່ງກັນຈັ່ງໃດເດ? ຕະກູ ຕະກູ ແມ່ນບໍ່? ບ່າວສອນເຂົາເອີ້ນ ເພິ່ນເອີ້ນຕະກູບໍ່? ກັນແລ້ວເນາະ. ໂອ້ຍ ໂອ້ ຊິບໍ່ຕິດໄຂ້ບໍ່ຫະ? ນັ່ງລຸ່ມກໍໄດ້ນະເຈົ້ານະ. ໂດຍ ເອີ ຂໍອະນຸຍາດເດີ ຂໍໄປເອົາຕັ່ງມາກ່ອນ. ເອົາ ໄປ ໄປ. ໂອ້ ເອົາ ໂອ້ ໂອ້ຍ ເປັນໄຂ້ຕິ? ໂດຍ. ເປັນໄດ້ມື້ຄືນນີ້ບໍ່? ເນັດຕຶກບາດດຽວເລີຍ ຮ້ອນໝົດ ໜັກຫົວ ຄໍກໍເຈັບໝົດນີ້ ເຈັບ. ຕາກຝົນບໍ່ວານນີ້? ໂດຍ. ເຮັດວຽກຕາກຝົນ? ເຮັດວຽກຕາກແດດກ່ອນ ເມື່ອຕາກຝົນ. ແບບວ່າສະບັ້ນຫັ້ນນະເນາະ. ຕາກແດດແຮງໆ ເພາະວ່າອຸນຫະພູມມັນຕັດກັນເດ້ພີ່ນ້ອງເນາະ. ແມ່ນ. ເຮົາຕາກແດດ ມັນປັບບໍ່ທັນ ໄລ່ຂະຫຍ້ອຍອຸນຫະພູມ 38 ອົງສາ ຍົກຕົວຢ່າງ ຕັດປຸດມາ 20 ອົງສາປະມານນີ້ເນາະ. ອາກາດເຢັນເດ້ພີ່ນ້ອງເນາະ. ໂດຍ. ໄປສົ່ງແຮງເພິ່ນນະບໍ່? ໂດຍ. ສົ່ງແຮງທີ່ວ່ານ້ອງແຊບອກວານ ຢູ່ບ້ານໃກ້ເນາະ. ໂດຍ. ທີ່ວ່າແຄມທາງລ້ຽວຊ້າຍເຂົ້າໄປຫັ້ນບໍ່? ໂດຍ. ຝົນຕົກຊ່ວງຄ່ຳໆ ພີ່ນ້ອງເນາະ ນ້ອງກໍຕາກຝົນເຮັດໃຫ້ເປັນໄຂ້ບາດນີ້. ເປັນຈັ່ງໃດ ກິນເຂົ້າແລ້ວ ກິນຢາແລ້ວບໍ່? ກິນແລ້ວ ຢາເຂົ້າໄດ້ກິນບໍ່ແຊບ. ເອົ້າ ກິນບໍ່ແຊບໄດ້ລາວວ່າ. ມັນບໍ່ກິນເຂົ້າ ບໍ່ກິນຢາລົງກະມັນກະກັດກະເພາະເດ້ນ້ອງເອີຍ. ຕາມຈິງເຮົາຕ້ອງກິນເຂົ້າກ່ອນຈັກເລັກຈັກນ້ອຍ ເຮົາຕ້ອງກິນຢາລົງ. ບໍ່ແຊບ ເມັດດຽວຢາກກິນບໍ່ແຊບເລີຍ. ເນາະ. ຈັກຄົນໄປຫາຂົນມັນວານ ຫຼາຍບໍ່? ຫຼາຍ ແຕ່ວ່າແດດແຮງອີ່ຫຼີ. ແດດແຮງອີ່ຫຼີເນາະ. ເມືອແຕ່ແກ່ກ້ວຍເຂົາກ່ອນ ບັດຕອນແລງນັ້ນແທນ ໄປຂົນມັນຢູ່ພຸ້ນອີກ ບັດແຕ່ເຊົ້າອີກ ແລ້ວກໍຂົນມັນເຂົາຂຶ້ນນະ ຊ່ອຍເອົາແຮງກັນ. ແບບວ່າຍົກຕົວຢ່າງນີ້ ຊ່ອຍເອົາແຮງນີ້ ຄືຮ່າງກາຍເຈົ້າບໍ່ໄຫວ ຍົກຕົວຢ່າງເຈົ້າເຮັດວຽກມາຢູ່ໄຮ່ຕົວເອງນີ້ເມື່ອຍແລ້ວເນາະ. ໂດຍ. ບັດມາຮອດນີ້ນະ ເຮົາບໍ່ໄປກໍໄດ້ ເຮົາຮູ້ສຶກໃນຕົວຕົວເອງ ເຮົາເມື່ອຍເຮົາຫຍັງ ເຮົາບໍ່ໄປນີ້ກໍໄດ້ບໍ່ ຫຼືວ່າຈັ່ງໃດ ຕ້ອງໄປບໍ່? ບໍ່ ອັນເປັນໄຂ້ບໍ່ໄປ ຄັນບໍ່ໄດ້ເປັນ. ແຕ່ມື້ວານນີ້ພໍສູ້ໄດ້ຢູ່ເນາະ. ໂດຍ. ພໍເຮັດໄດ້ຢູ່ກໍໄປເນາະ. ໄດ້ ຍັງວ່າຍັງທົນໄດ້ ມັນບໍ່ໄດ້ເປັນປານໃດ. ແຕ່ວ່າມີຮູ້ສຶກອາການຈະເປັນໄຂ້ຢູ່. ໂດຍ. ແຕ່ວ່າກໍທົນໄດ້ ກໍນ້ອງເພິ່ນກໍເລີຍໄປ ພີ່ນ້ອງເນາະ. ອັນນີ້ແຫຼະເນາະ ຄືນ້ອງເພິ່ນນີ້ ແບບວ່າຫັກໂຫມຕົວເອງຫຼາຍນະພີ່ນ້ອງ ໃຊ້ແຮງງານຕົວເອງຫຼາຍໂພດ ເຮັດໃຫ້ຮ່າງກາຍເຈົ້ານີ້ບໍ່ໄຫວບາດນີ້. ໂດຍ. ໃຈເຈົ້ານີ້ສູ້ຢູ່ເນາະ. ໂດຍ. ແຕ່ວ່າຮ່າງກາຍລາວຊິບໍ່ສູ້ນຳແຫຼະພີ່ນ້ອງເນາະ ກໍເຮັດໃຫ້ກັບຊ້ຳບໍ່ນຳມາຖືກກັບຝົນອີກບາດນີ້. ໂດຍ. ກະນຳລົງມາເຮັດໃຫ້ໄຂ້. ໂດຍ. ດຽວນີ້ເຈັບຫົວບໍ່ຕອນນີ້ ຕຸບໆຢູ່ບໍ່? ເຈັບແຫຼະ. ເຈົ້າກິນຢາຫຍັງ? ຢູ່ຫັ້ນຊື້ແລ້ວ ຢາກັບຢາຕິດ. ຢາພາລານີ້ບໍ່? ໂດຍ. ແກ້ປວດນີ້ບໍ່? ໂດຍ. ໃຜໄປຊື້ໃຫ້? ພໍ່. ພໍ່ໄປຊື້ໃຫ້. ພີ່ນ້ອງເນາະ ເປັນແຕ່ລະເທື່ອນີ້ໜັກດົນບໍ່ຈັ່ງເຊົານີ້? ມື້ອື່ນມັນຊິເຊົາໆແນວນັ້ນ ບັດມື້ໜ້າໄດ້ໄປເຮັດວຽກຕໍ່ ໃຫ້ມັນເຊົາທຳມະດາຊື່ກໍໄດ້ນະ ຊິໄປຕໍ່ເຮັດວຽກຍັງບໍ່ໄດ້ ໃຫ້ມັນຮ້ອນ ຄືມັນຮ້ອນຫັ້ນແຕ່ມື້ເຊົ້ານີ້ແຫຼະ ແຕ່ວ່າໃຫ້ມັນດີແຕ່ໜັກແຕ່ຫົວນີ້ ຈົນວ່ານອນເລີຍ ກັບຄໍນີ້ເຈັບ. ຫົວນີ້ໜັກອີ່ຫຼີ ຈົນວ່າຊິລຸກຈົນຢາວບໍ່ໄດ້. ຄືວ່າລາວ ອາການລາວໜັກຢູ່ເດ້ ກ່ຽວກັບກ້າມເນື້ອເນາະ ໝວດກ້າມເນື້ອລາວເຮັດໜັກໆຫຼາຍແລ້ວ ມັນເວລາເປັນໄຂ້ມັນຊິປວດເບິດຫັ້ນນະ. ໂດຍ. ເຮັດວຽກໜັກອີ່ຫຼີເດ້ພີ່ນ້ອງ ນ້ອງສອນເພິ່ນໜັກ ໜັກເລີຍແຫຼະ. ຄືວ່າຖາມນ້ອງແຊເມື່ອວານນີ້ ສວນເຈົ້ານີ້ໄກແຮງບໍ່? ໄກແຫຼະ ສວນ. ຕົວຢ່າງນີ້ 8 ໂມງເຊົ້ານີ້ ອັນຕົວຢ່າງຕື່ນ 6 ໂມງເຊົ້າເນາະ. ໂດຍ ຍ່າງ ສົມມຸດວ່າບໍ່ຂີ່ລົດນີ້ ຍ່າງໄປນີ້ 2 ຊົ່ວໂມງແຫຼະ. 2 ຊົ່ວໂມງ. ແຕ່ 2 ຊົ່ວໂມງ ແຕ່ 6 ໂມງໄປພຸ້ນ 8 ໂມງແລ້ວຮອດ. ໂອ້ ດຸຍ່າງໄດ໋ ຄັນຍ່າງຄ່ອຍຄືເກົ່າຫັ້ນແຫຼະ. ກ້ອງຂ້ອຍ ເອີຍ ເນາະ. ໄດ້ຢູ່ ອັນນີ້ມັນໜັກຫົວເລີຍ. ໜັກແຮງ ບໍ່ຮ້ອນຊື່ໆ ຍັງສູ້ໄດ້ ຍັງເຮັດວຽກໄດ້. ນີ້ມັນໜັກຫົວ ເຈັບຄໍ ຍັງຮ້ອນຊື່ໆ ມັນບໍ່ເປັນຫຍັງດອກ ອົດໄດ້. ທາງໄປສວນເຈົ້ານີ້ ກາຍສວນນ້ອງແຊບໍ່? ວ່າແຫຼະ. ບໍ່ໄປທາງດຽວກັນບໍ່? ບໍ່. ໄປຄົນລະທາງ. ໄປຄົນລະທາງ. ຄືວ່າໄກອີ່ຫຼີຈ້ະພີ່ນ້ອງ. ສົມວ່ານ້ອງເພິ່ນເວລາຢາກໄປສວນນີ້ ຕ້ອງໄປຫາເງິນຮັບຈ້າງ ໃສ່ຄ່ານ້ຳມັນ. ໂດຍ. ເພາະຊັ້ນບໍ່ໄປຮັບຈ້າງ ບໍ່ມີຄ່ານ້ຳມັນ ຕ້ອງໄດ້ຍ່າງເນາະ. ໂດຍ. ຍ່າງນີ້ແຮງກະແຕັກແລ້ວເນາະ. ແຮງແຕັກແລ້ວເບິດ. ຕອນໄປນີ້ຍັງໄຄຢູ່ເນາະ. ໂດຍ. ບາດໄປເຮັດວຽກມາແລ້ວ ຕອນມາໄດ້ຂີ້ເຫຍື້ອຍ່າງມາເນາະ. ໂດຍ. ບາງເທື່ອກໍໄປນອນພັກຢູ່ນັ້ນເລີຍ. ນອນຢູ່ໄຮ່ເລີຍ. ມັນມີຕູບມີຖຽງນາຢູ່ບໍ່ຢູ່? ບໍ່ມີ ເຮັດຕູບນ້ອຍໆ. ນ້ອຍພໍໄດ້ຊົນຝົນຊົນນອນຍາມຄ່ຳຄືນແລ້ວເນາະ. ໂດຍ. ຕົວຢ່າງຍາມກົນມັນ ຫຼືວ່າຍາມຫຸດເຂົ້າ ຕ້ອງໄປນອນພຸ້ນບໍ່ ຫຼືວ່າທ່ຽວ? ນອນ ຍາມຫຸດເຂົ້າ. ນອນເຝົ້າເຂົ້າເຝົ້າຫຍັງແລ້ວເນາະ. ໂດຍ ຢ່າມັນເສຍເນາະ. ໂດຍ. ຫຸດນີ້ຈັກມື້ແລ້ວ ຫຸດນີ້ ຫຼືວ່າຫຸດເຂົ້າ? ຫຸດເຂົ້ານະ. ຜູ້ດຽວສອງຄົນເຮົາພໍຫຸດປະມານທິດໜຶ່ງພຸ້ນລະ. ພໍແຮງລະສອງຄົນ. ບາດນີ້ປູກເດ້ລະ ກ່ອນປູກເດ້ ປູກຈັກມື້? ໂດຍໄປຢອດ ໄປປູກ ໄປສັກເຂົ້າ ປະມານເທົ່າໃດ ປະມານ 10 ມື້ພຸ້ນລະ. ບໍ່ໄດ້ໄປຫາແຮງເຂົາບໍ່ ຫຼືວ່າຈັ່ງໃດ? ຢາກໄປຫາຢູ່ ຍັງຫຍ້າແດ່ ອັນນີ້ກໍຫຍ້າຫົກແລ້ວດຽວນີ້. ໄປເວລາເຈົ້າໄປຫາແຮງຄົນມານີ້ ເຮົາຕ້ອງມີຫຍັງໃຫ້ເພິ່ນກິນແດ່ເນາະ. ໂດຍ. ຖ້າວ່າໄປຫາແຮງເພິ່ນມານີ້ ໃຫ້ເພິ່ນຈ້ຳຈຸຈ້ຳແຈ່ວນະ ມັນກໍບໍ່ຄືປານໃດເນາະ. ໂດຍ. ໃຫ້ເຂົາກໍຄືກັນນັ້ນໝົດ. ເພາະວ່າເຈົ້າໄປສົ່ງແຮງເພິ່ນເນາະ. ໂດຍ. ຄັນຍາມຮອດຍາມເຈົ້າຊິໄປຫາແຮງເພິ່ນ ເພິ່ນກໍມາສົ່ງນຳຄືນ. ໂດຍ. ຖ້າວ່າບໍ່ໄປນີ້ ເວລາເຮົາຊິໄປຫາເພິ່ນ ເພິ່ນກໍບໍ່ມາເນາະ. ໂດຍ. ຊີ້ແຫຼະພີ່ນ້ອງເນາະ ກໍຖືວ່າແລກປ່ຽນແຮງເຫື່ອແຮງກັນວ່າງ່າຍຊະເນາະ ໄປຈ້າງກັນກໍບໍ່ມີເງິນເນາະ. ໂດຍ. ຊິເປັນຫຍັງເນາະ ເຮັດຈັ່ງໃດ ໄຂ້ໜາວມາແນວນີ້ກໍ ຊຸມເຮົາກໍຢາກໂທຫາຢູ່ ພີ່ນ້ອງ ນ້ອງສອນເພິ່ນກໍເປັນຫ່ວງເນາະ ຄືມື້ໃດ FC ຢາກຈະໃຫ້ທາງບ່າວບຸນ ຫຼືວ່າທາງບ່າວເຄີຫຼ້າ ບ່າວຈັນເນາະ ບ່າວຈັນນີ້ມາຖ່າຍທຳ ເທື່ອກໍບໍ່ພໍ້ນ້ອງເພິ່ນເນາະ ເທື່ອກໍນ້ອງເພິ່ນໄປໄຮ່ໄປສວນນີ້ແຫຼະເນາະ ກໍຄືນ້ອງເປັນຄົນວຽກງານຫັ້ນແຫຼະພີ່ນ້ອງ ເຮົາຊິ ເພິ່ນກໍຊິບໍ່ຢູ່ເຮືອນລ້າໆເນາະ ໂທຫາກໍຍາກເນາະ ບໍ່ມີໂທລະສັບພີ່ນ້ອງ. ຈັກປີແລ້ວບໍ່ໄດ້ໃຊ້ໂທລະສັບມາ? ດົນແລ້ວ. ເຮົາໃຊ້ແຕ່ເຮົາ 9 ຂວບ ດຽວນີ້ຈັກປີ? 10 ປີເດ້ 9 ປີ. ຕອນນີ້ຕັ້ງແຕ່ເຈົ້າໃຊ້ໂທລະສັບ 9 ຂວບ 9 ປີ. ໂດຍ. ຕອນນີ້ເຈົ້າ 18 ຊິເຂົ້າ 19 ແລ້ວ. ໂດຍ. ມັນກໍ 10 ປີແລ້ວເນາະ. ໂທລະສັບເອື້ອຍຫາຍ. ລຸ້ນແບບນີ້ບໍ່ໄດ້ເຄີຍໃຊ້ບໍ່? ບໍ່ເຄີຍແຫຼະ. ສຳຜັດແບບນີ້ບໍ່ໄດ້ເຄີຍບໍ່? ບໍ່ເຄີຍ. ໃຊ້ແຕ່ລຸ້ນຕັ້ງໂຕະຕິດໆໆໆນະບໍ່? ແລ້ວກໍຮັລໂຫຼນະບໍ່? ໂດຍ. ໂທເຫັນໜ້ານີ້ນະບໍ່ມີ? ບໍ່ມີ ຟັງເພງ ຟັງວິທະຍຸ. ຟັງຢູ່ໃນໂທລະສັບຕັ້ງໂຕະຫັ້ນ. ໂຫຼດເອົາຈາກໝູ່ ໃສ່ຊິມ ໃສ່ແມັມ. ແບບວ່າໃສ່ລຸ້ນແມັມຫັ້ນນະ ເປັນເມມໂມຣີ ເມມໂມຣີກາດ ໄປໂຫຼດໃນຄອມໃນຫຍັງ ແລ້ວກໍມາສຽບໃສ່ເນາະ. ໂດຍ. ແຕ່ວ່າໂທເຫັນໜ້າບໍ່ມີ ບໍ່ໄດ້ຕອນນັ້ນເນາະ. ບໍ່ໄດ້. ມັນເພບາດນີ້. ໂດຍ ດົນເຕີບບໍ່ເພ. ບໍ່ໄດ້ໄປແປງບໍ່? ບໍ່ມີເງິນ ມັນຕົກນ້ຳ. ເອີ ມັນຕົກນ້ຳ. ເວລາຝົນຕົກເມືອແຕ່ໄຮ່ ລືມເລີຍໃສ່ຖົງ ມົວແຕ່ຍ່າງເອົາຢູ່ພຸ້ນ. ເອົາບັດສາກ ສົມມຸດສາກແບັດ ສາກໃນໂຊລາເຊວນີ້ກໍໄດ້ເນາະ ໂທລະສັບຕັ້ງໂຕະເນາະ. ໄດ້ ໄດ້ ໂທລະສັບນີ້ກໍໄດ້ຄືກັນ ສາກໄຟໂຊລາເຊວ. ເຮັດ ຈັ່ງໃດສະບາຍດີ ວ່າຊິໄດ້ໂທລະສັບມາໃຊ້ນຳໝູ່. ນ້ອງຄິດວ່າຖ້າວ່າເກັບນີ້ ຊິຊື້ໂທລະສັບລຸ້ນ 2 ລ້ານ 3 ລ້ານນີ້ ສົມມຸດວ່າໃຫ້ນ້ອງເກັບນີ້ ສ່ຳປະມານຈັກປີ? ຄິດວ່າ ຄິດໃນໃຈຂອງນ້ອງ. ດົນເລີຍ. ສ່ຳປະມານກະໄດ້ບໍ່ ຈັກ 3 ປີ 4 ປີ? ໄດ້ລະ 4 ປີ 5 ປີ. ໃຊ້ປະຢັດເລີຍ. ຕອນນີ້ເກັບໄດ້ຈັກແສນແລ້ວຕອນນີ້? ຫຍັງ? ເງິນເກັບໄດ້ຈັກແສນແລ້ວ? ເງິນໃຫ້ 4 ແສນ ຊື້ຢາ 40 ຍັງ 3 ແສນ 6. ຍັງ 3 ແສນ 6 ເງິນໃນເຮືອນຕອນນີ້ຍັງ 3 ແສນ 6 ເນາະ. ໂດຍ. ດີແຕ່ວ່າເງິນທີ່ທາງເອື້ອຍໃຈດີເພິ່ນໃຫ້ ໂອນມາໃຫ້ຕອນນັ້ນກໍ 500 ເນາະ. ໂດຍ. ແລ້ວເງິນທາງລຸງຈັນເອົາໃຫ້ກໍແສນໜຶ່ງ. ໂດຍ. ເປັນ 4 ແສນ. ໂດຍ. ພໍດີມີເງິນແຄ່ຖົງໄວ້ຊື້ຢານີ້ແຫຼະພີ່ນ້ອງ. ແຕ່ວ່າບໍ່ມີເງິນ ຊື້ຢາບັດຍາມບໍ່ສະບາຍເນາະ. ຖ້າວ່າບໍ່ມີເງິນໃຫ້ໃນຕອນນັ້ນກໍບໍ່ມີເງິນໄປຊື້ຢາໃນມື້ນີ້ເນາະ. ໂດຍ. ໂອ້ ຈັ່ງໃດກໍເນາະ ພີ່ນ້ອງເອີຍ ຂໍຂອບຄຸນຂອບໃຈທາງ ໂດຍ ເອື້ອຍເພິ່ນຫຼາຍໆເນາະ ທາງລຸງຈັນເພິ່ນຫຼາຍໆ ທີ່ເອົາເງິນໃຫ້ນ້ອງເພິ່ນໄວ້ ແຄ່ຖົງແຄ່ເຮືອນໄວ້ ຍາມເຈັບໄຂ້ໄດ້ປ່ວຍກໍພໍໄດ້ຊື້ຢາໄດ້ເດ້ເນາະ. ໂດຍ. ພໍ່ໄປຊື້ນີ້ຍ່າງໄປບໍ່? ຢືມລົດເອື້ອຍ. ພໍ່ເຈົ້າກໍຂີ່ລົດເປັນບໍ່? ໂດຍ ເປັນ. ໃຄຢູ່ຊະເນາະ. ເປັນໄຂ້ຊ້ຳບາດນີ້ ຈະໄດ້ ຊິມີຢາດີມາໃຫ້ກິນເນາະ. ໂດຍ. ຖ້າວ່າບຸນຈະເອົາໂທລະສັບໃຫ້ນີ້ ເອົາເຄື່ອງຂອງບຸນໃຫ້ນີ້ ຊິເອົາບໍ່? ຢ້ານເຈົ້າຢາກຊິໃຊ້ຄືກັນ. ໂທລະສັບເຄື່ອງນີ້ເມຍຊື້ໃຫ້ໄດ໋ນີ້ ຖືວ່າມັນຊິເກົ່າຊິນ້ອຍ ໂອ້ ເປັນເພງເປັນຫຍັງນີ້ເນາະ. ໃຫ້ເຈົ້າໃຊ້ກ່ອນ. ຮະ? ໂທລະສັບເຈົ້າຊິເອົາເຮັດຫຍັງ? ບໍ່ ອ້າຍຢາກໃຫ້ນ້ອງໃຊ້ນະ ອ້າຍມີຢູ່ເຄື່ອງໜຶ່ງ ອ້າຍ ເຄື່ອງນີ້ມັນໃຊ້ແຕ່ ອາດຈະວ່າຈຳເປັນຢູ່ ເຄື່ອງຕົວນີ້ກໍໃຊ້ ເວລາຜູ້ໃຫຍ່ເພິ່ນຫຍັງມາໂທມາກໍຮັບຕົວນີ້. ໂດຍ. ແຕ່ວ່າຢາກໃຫ້ນ້ອງ ນ້ອງຊິເອົາບໍ່? ເອົາລະ ຢ້ານເຈົ້າບໍ່ມີໂທລະສັບໃຊ້. ໃຫ້ເຈົ້າ. ອ້າຍບໍ່ໃຫ້ດອກຈ້ະເນາະ. ໂດຍ. ຂອງຫວງຂອງເມຍອ້າຍ. ໂດຍ ຂອງເມຍອ້າຍຄືກັນ. ເມື່ອນີ້ ໂອ້ ເມຍບໍ່ເຫັນໂທລະສັບໄປໃສ ໂອ້ ຂ້ອຍອຸດສ່າຊື້ໃຫ້ ເກັບເງິນອອມ. ໂດຍ. ໂອ້ ເຄື່ອງນີ້ເພິ່ນຊິໄດ້ມານີ້ພີ່ນ້ອງເອີຍເນາະ ເກັບ. ໂດຍ. ບໍ່ແມ່ນຂອງຂ້ອຍໄດ໋ເນາະ ເມຍກໍໄດ້. ໂດຍ. ຊ່ອຍກັນເກັບອອມເງິນມາ. ອ້າຍບໍ່ໃຫ້ດອກເນາະ. ໂດຍ. ໄວ້ ເມື່ອນີ້ຫູຂາດເດ້ ເມຍບໍ່ເຫັນໂທລະສັບ ເມຍຊິ ໂດຍ ໂທລະສັບ ເມຍຕີໄດ້ບໍ່? ເວົ້າຫຍອກເດີ. ແຕ່ວ່ານ້ອງເພິ່ນກໍຄືນັ່ງຢູ່ນີ້ພີ່ນ້ອງເອີຍ. ເອົ້າ ບໍ່ຢາກລົບກວນນ້ອງເພິ່ນຫຼາຍພີ່ນ້ອງເອີຍເນາະ. ດຽວ ເວລານ້ອງເພິ່ນເຈັບມານີ້ ບ່າວເພິ່ນສັງເກດ ເພິ່ນຈະຊິຫຼີຕາຂ້າງໜຶ່ງ ປວດເດ້. ເຄີຍເປັນແບບ ຄືເປັນໄມເກຣນຫັ້ນນະ ແບບມັນຊິຈີດມາ. ເມື່ອກ່ອນບ່າວເພິ່ນກໍກິນກາແຟນະ ຕື່ນເຊົ້າມາຕ້ອງກິນ ຫຼືວ່າກາງຄືນກໍກິນ ແລ້ວເຮົາຂາດກາແຟແລ້ວມັນຊິເປັນໄມເກຣນ ເຈັບປວດແທ້ໄດ໋ ບ່າວບຸນເນາະ. ຈີດໆ ຢ່າງນີ້. ແມ່ນ. ປວດຂ້າງດຽວ. ບາງເທື່ອກໍເປັນໃນທ້າຍທອຍຈັ່ງຊີ້ ເຈັບ. ກິນຢາລົງຈັກເມັດ? ເຂົ້າໃຈຄວາມຮູ້ສຶກນີ້ຢູ່ພີ່ນ້ອງ. ຫ້າເມັດ. ເພິ່ນຈັດຢາເປັນຊຸດໃຫ້ເລີຍເນາະ. ເອົາ ກິນເທື່ອລະຫ້າກ້ອນ. ເຊົ້າແລງບໍ່? ໂດຍ. ເຊົ້າທ່ຽງແລງເນາະ ຕອນນີ້ 9 ໂມງ. ໂດຍ. ຈັກໜ້ອຍ 11 12 ໂມງກິນອີກເດີ. ຕ້ອງກິນເຂົ້າກ່ອນເດ້. ມີຫຍັງອາຫານກິນຕອນນີ້? ກັບເຂົ້າບໍ່ມີບໍ່? ມີແຕ່ໝີ່. ດຽວບຸນຊິໄປຊື້ກັບເຂົ້າມາໃຫ້ກໍໄດ້ເດີ. ໂດຍ. ເປັນພວກຊີ້ນແຫ້ງ ຫຼືວ່າເປັນລາບອີ່ຫຍັງ. ຄວາມຄິດຂອງຄຸນມື້ນີ້ພີ່ນ້ອງເອີຍເນາະ ຄິດໄວ້ຕັ້ງແຕ່ມື້ຄືນນີ້ວ່າ ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ ເອົາຕົວນີ້ໃຫ້ນ້ອງເພິ່ນກ່ອນເນາະ ເຮົາຈັ່ງຕໍ່ເນື່ອງຕໍ່ຄຳກັນໄດ້ເນາະ. ລຳໂພງບໍ່? ໂອ້ຍ ເອົາລຳໂພງມາໃຫ້ນ້ອງ. ຊື້ລຳໂພງມາໃຫ້. ເຮັດຈັ່ງໃດຊິຟັງໄດ້ບາດ? ຟັງ. ມັນຕ້ອງເຊື່ອມໃສ່ໂທລະສັບເດ້ນີ້. ໃສ່ບລູທູດ. ໃສ່ບລູທູດ ສຽບບລູທູດໃສ່. ໂດຍ. ຖ້າບໍ່ມີບລູທູດ ໂອ້ ສີຟ້າຊ້ຳເນາະ. ບໍ່ມີບລູທູດເດ້. ສີເງິນ. ໃຊ້ແມັມ. ໃຊ້ແມັມເອົາ. ມີແມັມຢູ່ບໍ່? ຊື້ເອົາ. ຊື້ເອົາ ມັນບໍ່ແພງບໍ່ແມັມ? 20 ພັນ. 20 ພັນ ແລ້ວກໍໃຫ້ເພິ່ນໂຫຼດໃຫ້ ແລ້ວກໍຟັງ. ໂດຍ. ໂອ້ ບັດນີ້ລະຊິໄດ້ຟັງເພງນຳໝູ່ເນາະ. ໂດຍ. ຕ້ອງຊື້ກໍຢ່າແມັມນະ. ໂດຍ. ຊື້ຢາເດີ. ເອົາ ຂອບໃຈ ຂອບໃຈ ຂອບໃຈອ້າຍ. ເປັນຈັ່ງໃດ? ມັນແມ່ນຫຍັງ ຍັງເອົາຂອບໃຈ ເບິ່ງກ່ອນ. ມັນຄືຄູ່ຊື່ຈັກ ບໍ່ແມ່ນ ເຂົາບໍ່ໄດ້ແກະແນວນັ້ນ ເບິ່ງ ໃຫ້ດຶງຂຶ້ນໄດ້ນີ້ ມັນກໍອອກແລ້ວ. ໃສ່ລະ ແກະບໍ່ເປັນຊ້ຳ ພີ່ນ້ອງເອີຍ. ໂອ້ ສັ່ນແທ້ນີ້. ໂອ້ ມືລະຈົນສັ່ນນີ້ເລີຍນະ. ຄືສັ່ນແຮງແທ້ນ້ອງສອນ? ສັ່ນ ບໍ່ເຄີຍຈັບ. ບໍ່ເຄີຍຈັບ. ຂອບໃຈ ຂອບໃຈ. ເອີເນາະ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ໂອ້ຍ ຂອບໃຈຫຼາຍໆ. ໂດຍ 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 ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂອ້ ຂອບໃຈທາງຜູ້ໃຫຍ່ເພິ່ນເນາະ ເຮົາກໍມີແຕ່ເປັນກະບອກສຽງໃຫ້ອີກບາດໜຶ່ງເນາະ ນ້ອງສອນເນາະ. ຊີ້ແຫຼະ ຜົນງານຂອງຄົນຂະຫຍັນແຫຼະ ແມ່ນ ຄົນສູ້ຊີວິດເນາະ. ແມ່ນ. ເຮັດໂຕແບບນີ້ອີກຕໍ່ໄປຕະຫຼອດໄປເດີນ້ອງສອນເດີ ບໍ່ໄດ້ຂໍຫຍັງນຳຫຼາຍໃດນີ້. ເປີດເຄື່ອງຢູ່ຫັ້ນເນາະບັດນີ້. ຮູ້ບໍ່ເປັນຫຍັງເຈົ້າຈຶ່ງໄດ້ໂທລະສັບ? ເປີດເຄື່ອງໃຫ້ເພິ່ນເດ້ບ່າວບຸນ. ຍັງສັ່ນຢູ່ພີ່ນ້ອງ. ໂອ້ຍ ບໍ່ສັ່ນກໍຢ່າ ພໍ ຢຸດ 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 ຢຸດ. ໂອ້ຍ ສັ່ນ ລະສັ່ນຫິວເຂົ້າບໍ່ຈັກເນາະ ມີແຕ່ວ່າລາວດີໃຈ. ສັ່ນໄຂ້ບໍ່ຈັກ. ເອີ. ອໍ ຄີງກໍຮ້ອນ ຫົວໃຈກໍເຕັ້ນຕຶກໆໆຢູ່ພີ່ນ້ອງເອີຍ. ແມ່ນ ມື້ເຊົ້າຂຶ້ນມາເບິ່ງຄີງມັນຮ້ອນເດ້ພີ່ນ້ອງເອີຍ. ນີ້ກໍຄືໂທລະສັບເນາະ ຂອງນ້ອງ. ເມື່ອຄືນນີ້ ເມື່ອວານນ້າບ່າວກະທັງອ້າຍບຸນນີ້ກໍບໍ່ໄດ້ຈັກອີ່ຫຍັງດອກ. ໂດຍ. ວ່າເພິ່ນເຈົ້າຊິມີໂທລະສັບໃນມື້ນີ້. ໂດຍ. ເພິ່ນກໍໄປນອນມື້ຄືນນີ້ເນາະ ໃກ້ຊິປະມານ 9 ໂມງ ຫຼື 10 ໂມງນີ້ພີ່ນ້ອງເນາະ. ທາງແມ່ເພິ່ນກໍສົ່ງເງິນມາ. ໂດຍ. ແລ້ວກໍຝາກຂໍ້ຄວາມສຽງມາໃຫ້ບ່າວບຸນວ່າ ຝາກຊື້ໂທລະສັບໃຫ້ນ້ອງສອນແດ່ເດີ. ໂດຍ. ແມ່ອີ່ຕົນລາວ ແມ່ຢາກໃຫ້ລາວມີຄືໝູ່. ໂດຍ. ຢາກໃຫ້ມີໂທລະສັບລົມສາວ. ໂດຍ. ເນາະ. ໂດຍ. ຜູ້ສາວເຈົ້າທີ່ຈະລົມລາວມີໂທລະສັບບໍ່? ມີກັນບໍ່? ບໍ່ມີຜູ້ສາວແລ້ວ. ບໍ່ມີແລ້ວບໍ່ບາດນີ້? ຜູ້ນັ້ນເຂົາບໍ່ເອົາແລ້ວເນາະ. ເອົາ. ເຂົາບໍ່ມັກແລ້ວ. ເອີ ເຂົາບໍ່ມັກ. ຄືວ່າເຈົ້າກໍຕັດໃຈເລີຍບໍ່? ໂດຍ. ດີແລ້ວເນາະ ບໍ່ຕ້ອງໄຂວ່ຄວ້າຫາປານນັ້ນກໍໄດ້ເນາະ. ໂດຍ. ຂໍພຽງແຕ່ນ້ອງຍຶດຕິດໃນຄວາມດີ ແລ້ວກະເຊື່ອໝັ້ນໃນຄວາມຂະຫຍັນຂອງໂຕນ້ອງເອງເນາະ. ໂດຍ. ສັກມື້ເນາະ ນ້ອງກໍຊິພໍ້ຄົນດີຫັ້ນແຫຼະ. ໂດຍ. ໂດຍ. ເພາະວ່ານ້ອງເປັນຄົນບໍ່ກິນບໍ່ຫຼິ້ນເນາະ. ໂດຍ. ເປັນຄົນເອົາວຽກເອົາງານ ຈັກມື້ອ້າຍເຊື່ອວ່ານ້ອງພໍ້. ຜູ້ຍິງກະເຂົາບໍ່ແມ່ນຊິວ່າເຂົາບໍ່ຫາ ເຂົາກໍຫາຄືກັນ. ໂດຍ. ເຂົາຫາຄົນດີ. ໂດຍ. ເຂົາຫາຄົນດຸ. ໂດຍ. ເຂົາຫາຄົນທີ່ຈະພ້ອມຈະດູແລເຂົາໄດ້ບໍ່. ໂດຍ. ແບບນີ້ເຂົາກໍມີຫຼາຍຜູ້ຍິງເນາະ. ໂດຍ. ບໍ່ແມ່ນວ່າ ເອີ ເຫັນຜູ້ຊາຍຫຼໍ່ຫຍັງເຂົາກໍຊິມັກຫຍັງ ບໍ່ແມ່ນ ເຂົາກໍເລືອກຄົນທີ່ພ້ອມຈະດູແລເຂົາບໍ່. ໂດຍ. ເອີ ໂດຍ. ພຽງແຕ່ເຮັດຄວາມດີທີ່ນ້ອງເຮັດຊຸມື້ນະ ແຕ່ວ່າກໍຢ່າຫັກໂຫມຕົວເອງຫຼາຍເນາະ. ແຕ່ວ່າໂທລະສັບເຄື່ອງນີ້ແຫຼະເນາະ ແມ່ເພິ່ນເຫັນໃນຄວາມດີຂອງນ້ອງ. ໂດຍ. ແລ້ວກໍໃນຄວາມດຸໝັ່ນຂອງນ້ອງ. ໂດຍ. ເພິ່ນກໍເລີຍຊ່ອຍໂທລະສັບເຄື່ອງໜຶ່ງ. ໂດຍ. ຊື້ໃຫ້ເປັນຂອງເຈົ້າ. ໂດຍ. ເອງເລີຍເດີ. ໂດຍ. ແມ່ເພິ່ນກໍບໍ່ໄດ້ອອກຊື່ບອກຊື່ລຽງນາມດອກເນາະ. ໂດຍ. ກໍມີແຕ່ວ່າເປັນແມ່ໃຈບຸນແມ່ໃຈດີຢູ່ຝັ່ງໄທ. ໂດຍ. ແມ່ຄົນດຽວກັນທີ່ຊ່ອຍຫຼັງຄາປະຕູ 7 ປີເນາະ ແລ້ວກໍເປັນເສົາເຮືອນຂອງປະຕູ 7 ປີ ແມ່ຄົນດຽວກັນພີ່ນ້ອງເນາະ. ໂດຍ. ເຈົ້າຮູ້ຈັກປະຕູ 7 ປີນີ້ ປະຕູອາລຽກບໍ່? ອາລຽກ ອາລຽກ ບ້ານສະກີ ຮູ້ຈັກເນາະ. ເພາະລາວກໍບໍ່ໄດ້ຄ່ອຍໄປທາງໃດດອກ ແຕ່ວ່າລາວມີໂທລະສັບລາວກໍຊິຮູ້ຢູ່ເນາະ. ໂດຍ. ເພາະວ່າທາງປະຕູເພິ່ນກໍ ທາງເຮົາ ທີມງານເຮົາກໍຊ່ອຍເຫຼືອປຸກເຮືອນປຸກຊານໃຫ້ເພິ່ນຢູ່. ໂດຍ. ເບິ່ງ ໄປ ເອະ ເຄື່ອງເປີດແລ້ວເດນີ້ພີ່ນ້ອງ ແຕ່ວ່າຍັງບໍ່ໄດ້ເຊື່ອມໄວຟາຍ. ສະໝັກເນັດ. ສະໝັກເນັດ ຊິມນີ້ລົງທະບຽນຮຽບຮ້ອຍແລ້ວເນາະ. ແລ້ວກໍເຟສບຸກນີ້ບ່າວບຸນສະໝັກໃຫ້ແລ້ວ. ໂດຍ. ພຽງແຕ່ວ່າດຽວບ່າວບຸນຊິເຕີມເງິນໃຫ້ ແລ້ວກໍສະໝັກເນັດ. ໂດຍ. ແລ້ວກະ ເນັດວ່າໄດ້ແຮງບໍ່? ບໍ່ມີເນັດ ບໍ່ມີເງິນເດ້ ບໍ່ມີເງິນເນັດ. ໂດຍ. ດຽວບ່າວບຸນຊິເຕີມເງິນໃຫ້. ໂດຍ. ເດີ ໂດຍ. ຕອນນີ້ບໍ່ມີເງິນເນັດເລີຍເດ້. ໃຊ້ລອງເລື່ອນເບິ່ງເບິ່ງບາດ ເຟສບຸກບ່າວບຸນຕັ້ງໃຫ້ແລ້ວນີ້. ຊື່ເຟສບຸກຂອງນ້ອງສອນກໍຄື ນ້ອງສອນຄົນຂະຫຍັນ ພີ່ນ້ອງ ເປັນພາສາໄທເດີ ນ້ອງສອນຄົນຂະຫຍັນ. ຮັບຮອງວ່າຫຼັງຈາກເປີດເຟສບຸກນີ້ໄປເນາະ ພໍ່ແມ່ພີ່ນ້ອງ FC ເຈົ້າເນາະ ທີ່ເພິ່ນຮັກແພງເຈົ້າ. ໂດຍ. ເພິ່ນສົ່ງຂໍ້ຄວາມເປັນໝູ່ມາຫຼາຍແນ່ນອນ. ຢ່າລືມຮັບເພິ່ນເດີ. ໂດຍ. ຮັບເປັນຢູ່ບໍ່ນີ້? ບໍ່ ອັນນີ້ນີ້ເພິ່ນເອີ້ນວ່າຫຍັງນີ້? ບໍ່ຮູ້. ອັນນີ້ເພີ່ມ ສົມມຸດວ່າເຈົ້າເຫັນຜູ້ສາວເນາະນີ້ ເຫັນບ່າວບຸນ ຫຼືວ່າເຫັນບ່າວເຂີຍຫຼ້ານີ້ ກົດເຂົ້າໄປນີ້ ຂໍເປັນໝູ່ໃນເຟສນີ້. ໂດຍ. ກົດຕົວນີ້. ໂດຍ. ຕົວນີ້ລົບຕົວນີ້. ໂດຍ. ເດີ ດຽວຈັກໜ່ອຍ ຄລິບໜ້າ ດຽວບຸນຊິມາສອນລາວອີກເທື່ອໜຶ່ງກໍໄດ້ພີ່ນ້ອງ ເພາະວ່າຊິໂອນເງິນໃຫ້ລາວ ພັດໂທລະສັບຖ່າຍຄລິບຢູ່ເນາະ ມັນຕ້ອງໃຊ້ເນັດພີ່ນ້ອງເນາະ. ອັນນີ້ຖືໄວ້ກ່ອນເນາະ. ໂດຍ. ຖືໄວ້ກ່ອນ ຖືກັນກ່ອນເນາະ ລາວບຸນຊິບອກ. ແລ້ວກໍອັນນີ້ເປັນສາຍສາກແບັດເດີ. ໂດຍ. ມາໃຫ້ຄົບພ້ອມເນາະ. ເອົາ ຄັນຊັ້ນກໍໃຫ້ທາງບ່າວບຸນສາລະວັນເພິ່ນແນະນຳນ້ອງເພິ່ນກໍແລ້ວກັນເນາະ. ອັນນີ້ເປັນ ທາງບ່າວເພິ່ນກຳລັງມາດົນນານນີ້ເນາະ ຕະຄິວກິນຄາເລີຍເນາະ. ເນາະ. ອັນນີ້ເປັນບ່ອນຖອດຊິມ. ໂດຍ. ເນາະ ມັນຈະມີຊິມຢູ່ໃນນີ້ ຮູນີ້ ຖອດເກັບໄວ້ດີເດີຕົວນີ້ເດີ. ໂດຍ. ຈຳເປັນຢູ່ແລ້ວຕົວນີ້ກໍເນາະ ເກັບໄວ້ດີຈົນເຫ່ຍ. ທາງບ່າວເພິ່ນກໍຊິຂໍຕົວລ່ຳລາກ່ອນ. ໄປແລ້ວບໍ່? ທາງບ່າວບຸນ ໂດຍ ໄວແລ້ວຄານີ້. ສະບາຍດີ ສະບາຍດີ. ໂດຍ ໂດຍເນາະ. ເອົາ ສະບາຍດີທາງນ້ອງສອນເນາະ. ເອົາ ຂໍລະເບີດກ່ອນ. ໂອ້ ພີ່ນ້ອງເນາະ. ໂອ້ຍ ໂດຍ ນັ່ງຕອບຕອບເຂົ້າ. ສະບາຍດີເດີປ້າລຸງເນາະ ທາງບ່າວບຸນສາລະວັນເພິ່ນເນາະ. ໄປ ທາງນ້ອງເພິ່ນກໍ ທາງຜູ້ໃຫຍ່ເພິ່ນກ່ອນ ເອົ້າ ພີ່ນ້ອງເອີຍເນາະ. ໂອ້ຍ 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 ໄປ ນ້ອງເອີຍ ທາງເຮົາກໍໄດ້ ສຽງຈັກກະຈັນເລໄລກໍດັງແຊວໆຢູ່ເນາະ. ໂອ້ຍ ເອົ້າ ສຳລັບຄລິບນີ້ຂໍຕົວລ່ຳລາພີ່ລານ້ອງກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າກໍແລ້ວກັນເນາະ. ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີເນາະ.